ຜັກນາງເລີດເອີຍ, ເຈົ້າຄືມາງາມເລີດໃນປັດຕະພີນີ້ແທ້. ຄັນເອົາຈັກຍອດສອງສາມຍອດນີ້ ເອົາໄປຢູ່ນຳຄືຊິໄດ້ເນາະ. ໄປຢູ່ໃສ? ຢູ່ໃນທ້ອງ. ຂໍນີ້ເດີ ສອງສາມຍອດ ກິນແລ້ວກໍຊິງາມເລີດຄືເຈົ້ານີ້ແຫຼະເດີ. ເອົາໄປຢູ່ໃນທ້ອງກ່ອນເນາະ. ເດ້ ແຕ່ໂຕງາມໆ ຊື່ນາງເລີດຕ້ອງງາມເລີດແທ້ໆ. ເຮົາກິນເຮົາຕ້ອງງາມເລີດ ໃນປັດຕະພີເຮົາຕ້ອງງາມກວ່າໝູ່ແຫຼະ. ພໍແລ້ວເດີ. ຄົນໄປທາງໃດ ຄືເຫັນແຕ່ເຄື່ອງຢູ່ນີ້ ໄປທາງໃດວະ? ເຈົ້າໄປໃສມາ? ເຂົາບອກວ່າໃຫ້ເຈົ້າມາເຝົ້າ. ໄປເກັບຜັກນາງເລີດ. ຕາຍ ເກັບຜັກນາງເລີດ ເຈົ້າຊິເອົາມາເຮັດຫຍັງ? ຄືໃບນ້ອຍໆ. ກໍຄິດວ່າງາມເລີດໃນປັດຕະພີ ກໍຊິແມ່ນຜັກນາງເລີດເດ້. ມີງາມໜ້ອຍໜຶ່ງໃບນີ້. ໂອ້ຍ ຕ້ອງແມ່ນຈັ່ງຊີ້. ປ້າ ຈຶ່ງພັນໄດ້ ຈະຄ່ອຍພັນໄດ້. ອັນນີ້ເດຊັ້ນ? ອັນນັ້ນຕ້ອງແມ່ນຄຳເນັ້ນໆ. ຄົນເກີດໃໝ່ກິນເນາະ. ໂອ້ຍ ແມ່ນຫວາ. ເອີ ເອົາ ແລ້ວມື້ນີ້ເຈົ້າຊິເຮັດຫຍັງໃຫ້ກິນມື້ນີ້ນະ? ໂອ້ຍ ເມນູພິເສດ ເອີ້ນຫຍັງ? ພັນ ຫຍັງ? ປີ້ງພັນນາງເລີດ. ແມ່ນຫວາ? ປີ້ງພັນນາງເລີດ ແມ່ນຫວາ? ຖືກຢູ່ຫວາ ຊື່ ປີ້ງພັນ ປີ້ງພັນແມ່ນແລ້ວ ແຊບນາງເລີດ. ເອີ ລືມແຊບ ເຮົາຊິຕື່ມແຊບໃຫ້. ປີ້ງພັນແຊບນາງເລີດ. ເອີ ກິນແລ້ວດີເລີດປະເສີດສີ. ບໍ່ທຳມະດາ. ຢ່າຟ້າວ ຢ່າຟ້າວເວົ້າ. ຕອນນີ້ສະບາຍດີທ່ານຜູ້ຊົມກ່ອນ. ໂອ້ ກະກຽມ. ເອີ ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ອ້າວ ຕ້ອນຮັບເຂົ້າສູ່ລາຍການອາຫານຈານແຊບ. ແມ່ນ. ມື້ນີ້ປ່ຽນບັນຍາກາດ ເພາະວ່າໄປໃສບໍ່ໄດ້ ເບິ່ງດູນີ້ ຝົນຕົກ. ຝົນມັນຕົກ ຕົກໝົດຄືນໝົດເວັນ. ເອີ ກໍເລີຍແບບບໍ່ຕ້ອງອອກໄປໃສເນາະ. ເອີ ມາລີ້ຢູ່ແຖວນີ້ແຫຼະ. ເອີ ລີ້ຢູ່ແຈເຮືອນເຮົານີ້ແຫຼະ. ເອົາ ແລ້ວກະ ແບບມຸມນີ້ເນາະ. ເຮັດຢູ່ມຸມນີ້ແຫຼະ ຈະໄດ້ເຮັດແລ້ວ ແລ້ວກໍກິນກັນສອງຄົນຢູ່ມຸມນີ້ອີກ. ພູດກັນຊະນ້ຳລາຍໄຫຼເດ້ ຄັນເຮົາກິນສອງຄົນ. ແມ່ນຫວາ? ອ້າວ ຕອນນີ້ມີເມນູທີ່ວ່າຢາກກິນມາດົນແລ້ວ. ແມ່ນ. ເອີ ທາງບ້ານຄືຊິບໍ່ ອີ່ຫຼີບໍ່ເຄີຍໄດ້ກິນ. ແຕ່ເປັນສູດຊຳເໜືອແມ່ນບໍ່? ແມ່ນ. ເປັນສູດຊຳເໜືອແທ້ໆ. ນ້ຳລາຍໄຫຼ ເຫັນບໍ່ແຄນ. ເອີ ເພາະວ່າຫຍັງ? ຫຍັງເກາະ? ຊື່ໃໝ່ດູ. ປີ້ງພັນແຊບນາງເລີດ. ເອີ ເພາະວ່າຫຍັງ? ເອົານາງເລີດ ເອົາໃບນາງເລີດມາພັນ. ແມ່ນ. ຈັກໜ້ອຍຊິບອກວ່າມີຫຍັງແດ່ ແຕ່ຕອນນີ້ໃຫ້ທ່ານຜູ້ຊົມນັ້ນພັກຜ່ອນກ່ອນໆ ແລ້ວກັບມາສູ່ໄລຍະ ຕໍ່ໄປໃນການເຮັດອາຫານ. ແມ່ນ. ເລີ່ມຕົ້ນວັນໃໝ່ກັບ Colgate ແລ້ວຮັບໂຊກ ສຳລັບເປັນທຶນການສຶກສາ ເພື່ອການຮຽນຮູ້ເພີ່ມຕື່ມ ແລະ ສານຝັນເພື່ອລູກຮັກ. ລຸ້ນໂຊກ ເພື່ອເປັນທຶນການສຶກສາ ລວມມູນຄ່າ 138 ລ້ານກີບ. ຂຽນຊື່ທີ່ຢູ່ທັງກ່ອງເປົາ ແລ້ວສົ່ງມາທີ່ນີ້ ເຖິງວັນທີ 31 ເດືອນຕຸລາ ປີ 2018 ນີ້. ລາຍລະອຽດເພີ່ມຕື່ມໄດ້ທີ່ຂ້າງກ່ອງ. Colgate ຊ່ວຍປ້ອງກັນແຂ້ວແມງຢ່າງມີປະສິດທິພາບ. ໄລລາຄືຮີໂຣຕົວນ້ອຍຂອງພອລລາ. ລາວມັກປົກປ້ອງຜູ້ທີ່ອ່ອນແອກວ່າຢູ່ສະເໝີ. ພອລລາເລີຍປົກປ້ອງຜິວຂອງລາວຈາກແບັກທີເຣຍ ດ້ວຍສະບູອາບນ້ຳ Protect Propolis ເຮັດຄວາມສະອາດ ຊ່ວຍຫຼຸດຜ່ອນການສະສົມຂອງແບັກທີເຣຍ 99.9 ສ່ວນຮ້ອຍ. ໝັ້ນໃຈໃນປະສິດທິພາບການຫຼຸດຜ່ອນແບັກທີເຣຍໄດ້ດົນນານຫຼາຍຊົ່ວໂມງຫຼັງອາບນ້ຳ. ນີ້ແຫຼະທີ່ຮີໂຣຕົວນ້ອຍຂອງພອລລາຕ້ອງການ. ສະບູ Protect Propolis Protect ຜະລິດຕະພັນອັນດັບໜຶ່ງທີ່ແພດຜິວໜັງສ່ວນຫຼາຍແນະນຳ. ທ່ານຜູ້ຊົມ ມາຮອດໄລຍະນີ້ ໄລຍະທີ່ວ່າຈະແນະນຳເຄື່ອງປຸງກັນກ່ອນ. ແມ່ນແລ້ວ. ເອີ ປຸງແຕ່ງ. ເມື່ອກີ້ນີ້ຫຍັງເກາະເມນູນີ້ ຈະລືມອີກແລ້ວນີ້ນະ. ເມນູປີ້ງ ແຊບ ປີ້ງພັນ ແຊບນາງເລີດ. ປີ້ງພັນແຊບນາງເລີດ. ເອົາຫົວໃຈຂອງ ເອີ ກໍຄື ນີ້ການແຊບນາງເລີດນີ້ ຄືຊີ້ນທີ່ວ່າເຮົາເອົາຊີ້ນທີ່ບໍ່ຕ້ອງແມ່ນເອົາຊີ້ນແທ້ໆນະ ເອົາຊີ້ນມາຍຸມາຍະ. ເອີ ມາຍຸມາຍະ ມີທັງເອັນ ແຕ່ບໍ່ເສຍເສັ້ນເນາະ. ບໍ່ ບໍ່ ມີເອັນ ມີຊີ້ນ ປະສົມປະສານ ເອີ ປະສົມປະສານກັນ ເອົາມາຊອຍຟັກໃຫ້ໝຸ່ນໆ ຟັກໃຫ້ໝຸ່ນ ຕາມທີ່ວ່າເຮົາຕ້ອງການເນາະ. ຜູ້ໃດແບບວ່າບໍ່ຢາກໝຸ່ນຫຼາຍກໍເອົາເປັນໂຄໂລໂຄເລກໍໄດ້ ແຕ່ວ່າບັດເວລາຫໍ່ມັນກໍບໍ່ງາມປານໃດ. ມັນຊິບໍ່ງາມ ຕ້ອງເຮັດ ສຳລັບເຮົານີ້ເຮັດໝຸ່ນ. ອັນນີ້ເປັນງົວ ແຕ່ວ່າຜູ້ໃດທີ່ວ່າກິນງົວບໍ່ໄດ້ກໍເອົາໝູກໍໄດ້. ໝູໄດ້. ເອີ ໄດ້ ໄດ້ຄືກັນ ໄດ້ໝົດເລີຍ. ໄກ່ກໍໄດ້. ແມ່ນ. ໄກ່ກໍອາດຈະມີໜັງປະສົມແດ່ໜ້ອຍໜຶ່ງຊີ້ນະ. ບໍ່ ເປັນຫຍັງຍອກໃຫ້ເບິ່ງນີ້ນະ? ເປັນຫຍັງ? ເອົາ ອັນນີ້ ຕຳ ຕຳເຄື່ອງ ຮຽບຮ້ອຍ ຕຳເຄື່ອງປະສົມມັນ ຕໍ່ມາ ດຽວໃນຄົກນີ້ບອກເພິ່ນເລີຍວ່າ ມີຫຍັງ ມີຫຍັງແດ່ ໜຶ່ງ ມີໝາກແຄນ ໝາກແຄນ ໝາກແຄນເນາະ ຫົວສີໄຄ ໝາກແຄນ ຫົວສີໄຄ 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 ນີ້ ຂໍໃຫ້ຂຸດເອົາ ແລ້ວກໍໝາກເຜັດແຫ້ງເນາະ ໝາກເຜັດແຫ້ງ ໝາກເຜັດແຫ້ງ ຫຼືວ່າເຜັດດິບກໍໄດ້ ແຕ່ອັນນີ້ ເຜັດດິບ ແລ້ວກໍຜັກທຽມເນາະ ແຕ່ວ່າອັນນີ້ເຮົາຊິໃສ່ໝາກເຜັດແຫ້ງ ເພາະວ່າໃຫ້ມັນມີກິ່ນຫອມ ແມ່ນແລ້ວ ບັດເວລາເຮົາປີ້ງເນາະ ແລ້ວກໍກະທຽມ ເຮົາກໍໃສ່ກະທຽມທີ່ນ້ອຍໆ ຊິກະທຽມບ້ານເຮົາເອງ ມັນຈະຫອມ ລົດຈັດ ຍາມກິນ ແມ່ນ ອັນນີ້ເກືອ ເກືອເນາະ ໃສ່ໜ້ອຍໜຶ່ງ ມີເກືອ ອັນນີ້ແປ້ງນົວ ແປ້ງນົວ ເຮັດຈາກມັນຕົ້ນ ຫຼືວ່າອ້ອຍເນາະ ແມ່ນແລ້ວ ແລ້ວນີ້ ປາແດກ ຜູ້ໃດມັກ ນີ້ຄ່ະ ແມ່ນແລ້ວຄັບ ສູດຂອງເຮົາ ຕ້ອງໃສ່ປາແດກໜ້ອຍໜຶ່ງ ອັນນີ້ຄື ໃສ່ປາແດກ ໃຫ້ມີກິ່ນເໝັນໆ ຕຸໆ ຕຸ້ງໆ ໜ້ອຍໜຶ່ງ ແມ່ນ ຄ່ອຍແຊບ ແຕ່ວ່າເຈົ້າຕຳເຈົ້າບໍ່ໄດ້ໃສ່ເຄື່ອງປຸງເນາະ ແມ່ນແລ້ວ ປະສົມຢູ່ຫັ້ນເລີຍ ເຮົາໂຮຍກ່ອນບາດໜຶ່ງ ປາແດກກ່ອນ ປາແດກເນາະ ໜຶ່ງບ່ວງໄປກ່ອນ ເພາະວ່າເຮົາຢ້ານມັນຊິ ເອົາເກືອໜ້ອຍໜຶ່ງ ເພາະເກືອນີ້ເພີ່ມລົດນົວໃດ໋ ບໍ່ແມ່ນເຄັມຢ່າງດຽວໃດ໋ ແມ່ນແລ້ວ ລົດຊາດ ໃຫ້ມີລົດຊາດຕ້ອງມີເກືອ ແມ່ນ ອັນນີ້ ກໍຊິເອົາເຄື່ອງນີ້ລົງບາດນີ້ ເຄື່ອງລົງ ຈັບສາກໃຫ້ເຮົາ ໂອ້ຍ ໂອ້ຍ ອັນນີ້ມັນສະເພາະ ຄັນວ່າໜັກຊິໄປໃຫ້ເຮົາຈັບຢູ່ຫວາ ໂອ້ຍ ວາງກໍໄດ້ຕິບໍ ນຶກວ່າຊິຈັບໄມຮ້ອງເພງເລີຍຊັ້ນດອກ ແມ່ນບໍ່ ເຮັດ ມັນຈະມີລົດກິ່ນຫອມ ຫົວສີໄຄ ຫອມໝາກແຄນເນາະ ຫອມໝາກແຄນຫຼາຍກວ່າ ແມ່ນແລ້ວ ຫອມໝາກແຄນ ຫົວສີໄຄ ກິ່ນອອກມາເລີຍ ໃຫ້ມີວັນຄົນ ບັດນີ້ນະ ຄົນ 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 ໃຫ້ມັນເຂົ້າກັນເດີ ໃຫ້ມັນເຂົ້າກັນ ແລ້ວເຂົ້າເນື້ອເຂົ້າໜັງກັນ ແມ່ນແຫຼະ ເພາະວ່າບັດເວລາເຮົາປີ້ງເດ້ ເຮົາບໍ່ຈຳເປັນຕ້ອງໃສ່ນ້ຳແຈ່ວເດ້ ແມ່ນບໍ່? ແມ່ນ ແຕ່ຄົນ ຂັ້ນຕອນພັນບາດນີ້ນະ ຄົນບາດນີ້ ຫຼັງຈາກເຮົາຄົນແລ້ວ ເຮົາຈະມາພັນໃສ່ຜັກນາງເລີດເດີ ໃຫ້ເອີ້ນຜັກນາງເລີດ ບໍ່ໃຫ້ເອີ້ນຜັກອີເລີດເດີ ຄຳບໍ່ສຸພາບ ແມ່ນ ແຕ່ກີ້ເອີ້ນອີແມ່ກໍເປັນນາງແມ່ແລ້ວ ແມ່ນບໍ່? ສະບາຍດີນາງແມ່ເລີຍເດ້ ເນາະ ຜັກອີເລີດກໍເອີ້ນຜັກນາງເລີດເດ້ ບາດນີ້ພັນ ບາດນີ້ ເອົາບ່ວງນີ້ກໍໄດ້ ສູດໃຜສູດມັນເດີ ເລື່ອງພັນນີ້ນະ ພັນນີ້ແລ້ວແຕ່ວ່າເຮົາຈະມັກ ຄຳໃຫຍ່ຄຳນ້ອຍ ແຕ່ເຮົານີ້ເອົາພໍດີພໍງາມ ຄ້າຍໆ ຄືກັບແບບວ່າເຮົາ ຄ້າຍໆ ພັນໝ້ຽງບໍ່? ຄ້ຽວໝາກ ໂອ້ ຄ້ຽວໝາກວ່າ ໃຫ້ມັນເປັນຍາວໆ ເຮົາກໍເຮັດຄຳໃຫຍ່ຫຼາຍຢ້ານເບິດ ນີ້ ເອົາມືກໍໄດ້ ໂຕນີ້ນະ ຕ້ອງໄດ້ໃຊ້ມື ໃຫ້ມັນອອກມາຈັ່ງຊີ້ ເດ້ ເດ້ ແມ່ນບໍ່? ເນາະ ນີ້ ແຕ່ວ່າຢູ່ຊຳເໜືອຫັ້ນ ສ່ວນຫຼາຍແລ້ວຢູ່ທາງເໜືອເພິ່ນຈະໃສ່ອັນຍອດໝາກພຸກ ມັນຈະອອກຂົມໆ ອຳລຳ ຫອມໆ ມື່ນໆ ແຕ່ຢູ່ນີ້ຂົມ ຫາຍາກ ຂົມ ຫາຍາກ ກະຊັ້ນເຮົາຈຶ່ງເອົາຜັກນາງເລີດ ຜັກນາງເລີດ ກິນໄດ້ ກໍໄດ້ ສີເລີດປະເສີດສີ ຊິໄດ້ງາມ ອຸຕຸກົງຕົງ ຊິໄດ້ ໂອ້ ເຮັດເປັນເຊີຍເນາະເຮົາເນາະ ເຮັດເປັນ ໄດ້ໃຫຍ່ສົມຄົນ ມັນແມ່ນ ຄືວ່າມັກອັນນັ້ນແບບຄຳດຽວເລີຍແມ່ນບໍ່ຫັ້ນ? ກິນຄຳດຽວຄຸ້ມຫຼາຍ ອີ່ມເລີຍແມ່ນບໍ່? ອັນນີ້ສູດໃໝ່ເນາະ ສູດໃໝ່ທີ່ທ່ານຜູ້ຊົມຈະໄດ້ເຮັດຊີມ ມັນກໍບໍ່ໄດ້ຍາກເນາະ ບໍ່ໄດ້ຍາກ ເຄື່ອງປອກເຄື່ອງປຸງເຮົາກໍ ອັນນີ້ຈະເປັນແບບ ໝູ່ຄູ່ມາຊຸມມາແຊວຫຍັງ ເຮົາສາມາດເຮັດກິນໄດ້ ແທນແບບວ່າ ບາງຄົນຈະປ່ຽນລົດຊາດມາປີ້ງແຕ່ເອັນ ຫຼືວ່າບາບີຄິວ ລອງມາລົດຊາດໃໝ່ ຮັບປະກັນວ່າກິນແລ້ວຕາຍຄືນ ຕື່ນມື້ເຊົ້າແມ່ນບໍ່? ຕື່ນມື້ເຊົ້າມາຍັງຄືເກົ່າ ເດ້ ເລີ່ມງາມຂຶ້ນແລ້ວ ນີ້ເອົາຄຳໃຫຍ່ ມື້ນີ້ຂໍຢືນເນາະ ບໍ່ນັ່ງ ແມ່ນ ເພາະວ່າຈະນັ່ງແລ້ວມັນພັນບໍ່ຄັກນະ ມັນພັນບໍ່ຄັກ ເພາະວ່າອາຫານພື້ນບ້ານຂອງເຮົານີ້ມັນຫຼາຍທ້ອງຖິ່ນ ສາມາດເຮັດກິນໄດ້ເນາະ ສະບາຍເລີຍ ແມ່ນ ທ້ອງຖິ່ນເຮົານີ້ມີອາຫານ ແຕ່ເໜືອຮອດໃຕ້ມີແຕ່ອາຫານແບບມີເອກະລັກຂອງແຕ່ລະ ຫອມ ຂະໜາດວ່າບໍ່ທັນໄດ້ສຸກ ໂອ້ຍ ຂໍໂທດ ກຳລັງປີ້ງນີ້ແຮງຫອມ ຖ້າບໍ່ແມ່ນປອກແປດນີ້ກິນໄດ້ໃດນີ້ ຖ້າແມ່ນປອກແປດນີ້ ເອົາແຕ່ລາບດິບຍັງກິນ ວ້າຍ ລາບດິບກັນບໍ່ກິນໄດ້ ແຕ່ກິນແຕ່ລາບສຸກດຽວນີ້ນະ ແມ່ນບໍ່? ດິບບາງຢ່າງຫັ້ນກິນຢູ່ ແມ່ນ ອັນໃດຄືເລືອດແປງ ເລືອດແປງເປັດ ແຕ່ວ່າດຽວນີ້ນະ ມີສານເຄມີ ສານຕົກຄ້າງນຳເລືອດ ມີຫຍັງຫຼາຍ ກໍພະຍາຍາມ ກິນສຸກ ເນາະ ກິນສຸກຫັ້ນແຫຼະ ເພາະວ່າເພື່ອສຸຂະພາບເຮົາເອງນະ ທ່ານຜູ້ຊົມ ແມ່ນ ໄດ້ຫຼາຍແລ້ວບໍ່ນີ້? ທຸກສິ່ງທຸກຢ່າງ ຊິກິນນະ ເຮັດສຸກດີທີ່ສຸດແມ່ນບໍ່? ເປັນຜັກເປັນໝາກໄມ້ມີຫຍັງຄືກັນ ກ່ອນເຮົາຈະກິນເນາະ ເຮົາຕ້ອງແບບແຊ່ນ້ຳເກືອກ່ອນ ແມ່ນ ລ້າງແລ້ວແຊ່ ລ້າງກ່ອນແລ້ວແຊ່ນ້ຳເກືອ 5 ຫາ 10 ນາທີ ແລ້ວຈະຄ່ອຍມາລ້າງຕື່ມອີກ ແມ່ນ ແລ້ວຈະຄ່ອຍເອົາມາກິນໄດ້ ກິນເພື່ອຮັກສາສຸຂະພາບເນາະ ຮ້ອຍ ມັນມີສອງຢ່າງ ຖ້າໃຜຊິໃສ່ອັນນັ້ນກໍໄດ້ ໃສ່ແບບວ່າໄມ້ໜີບນ້ອຍໆກໍໄດ້ ເອົາພ້າໄມ້ທູກໍໄດ້ ໜີບນ້ອຍໆ. ອັນນີ້ສຽບແມ່ນບໍ່? ອັນນີ້ເຮົາສຽບເອົາ. ເອົາລອງເບິ່ງ. ສຽບຍ້ອນຫຍັງອ້າຍຄູນຮູ້ບໍ່? ບັດເວລາເຮົາປິ ເຮົາພິກ ບໍ່ໃຫ້ມັນປິ ບໍ່ໃຫ້ມັນຫຼຸດອອກຊິຫວາ? ບັດເວລາເຮົາພິກຫັ້ນນະ. ໂອ້ຍ ມັນນັ້ນ ເອັນເຈົ້າມັນຟັກບໍ່ໝູນ. ອັນນັ້ນບໍ່ແມ່ນ ຕ້ອງມີລີລາສຽບເດ້. ໂອ້ ເດ້ ເຫັນບໍ່? ຕ້ອງສຽບແບບນີ້ ໂຕນີ້ມັນຖືກທີ່ວ່າອັນນັ້ນ. ມັນຖືກບ່ອນທີ່ວ່າ ທີ່ວ່າອັນ ເອັນບໍ່? ເອັນທີ່ມັນຍັງເປັນຕ່ອນນະ ມັນກໍສຽບຍາກ. ຫັ້ນບໍ່? ເຮົາຄ່ອຍຖູເອົາ ຄ່ອຍໆຍູ້ເຂົ້າໄປ. ຕ້ອງແມ່ນຄ່ອຍຍູ້ເອົາ ຄ່ອຍພຸນໆໆ ຊີ້ເນາະ ຊິຕົວະ. ຊິແຫຼະ ຊິແຫຼະ. ເຮັດແນວໃດກໍຢ່າບໍ່ໃຫ້ມັນຫຼຸດອອກຈາກກັນ. ຖ້າແມ່ນຢູ່ຊຳເໜືອນີ້ ເພິ່ນວ່າອີ່ຫຍັງເກາະ ຊີ້ນໂຄນຫວາ ຊີ້ນໂຄນຫວາ ຕ້ອງໄດ້ຫັນລີ້ນໃດ໋. ຊີ້ນໂຄນ ຫຼິ້ນລີ້ນຈະຍາກພຸ້ນຕິບໍ? ຕ້ອງໄດ້ຫັນລີ້ນໜ້ອຍໜຶ່ງເນາະ ບໍ່ແມ່ນຊີ້ນໂຄນທີ່ວ່າອັນຊີ້ນປີ້ງທຸບ ມັນບໍ່ແມ່ນເດີ. ອັນສ່ຳນີ້ພໍບໍ່? ສ່ຳນີ້ພໍ ຈັກໜ້ອຍ ສີ່ອັນເນາະ. ຂ້ອຍຊິມອບໜ້າທີ່ໃຫ້ເຈົ້າໄປເດີ ປີ້ງເນາະ ບັດນີ້ເນາະ. ແມ່ນ ເດ້ທ່ານຜູ້ຊົມ ງາມຄືຜູ້ເຮັດນີ້ແຫຼະ ເພາະວ່າຫຍັງ ຜັກນາງເລີດ ຜັກນາງເລີດ ບັດເຮົາພັນຊິຜັກນາງເລີດໄປປີ້ງກິນແລ້ວກໍຊິແມ່ນງາມດີເລີດປະເສີດສີ ຄືກັບຊື່ຜັກນີ້ແຫຼະ. ສຸກແລ້ວ ສຸກແລ້ວ ຫອມ ໂອ້ ຫອມ ຫອມ. ໂອ້ ຕາຍ ໂອ້ ແຍ່ລະ ໂອ້ ແຍ່ ຊີມ ຊີມ ມາ ບໍ່ແມ່ນຈະລັກກິນລະຫວາ? ສອງອັນ ສະເພາະຕິດຢູ່ໃນປາກ. ຕິດແຂ້ວຕິ. ແມ່ນວ່າ ຊີມເບິ່ງດູ ຊີມເບິ່ງດູ. ໂອ້ຍ ຫອມທັງ ຫອມຜັກນາງເລີດ ອູ້ ເຫັນບໍ່? ຫອມ ຫອມ ຫອມ. ບໍ່ໄດ້ລົມເລີຍນີ້ ໂອ້ ລອງເດີ. ໂອ້ ໂອ້ ຫອມເວີຍ ທ່ານຜູ້ຊົມ ຫອມ ຫອມຜັກນາງເລີດ ຫອມໝາກແຄນ ຫອມຫົວສີໄຄ ຫອມຫຼາຍ ແນວ ຫອມກະທຽມ ຫອມທຸກຢ່າງ ຫອມ ບໍ່ແມ່ນຫອມຄົນ ຫ້ອງໆເລີຍ ເພິ່ນວ່າ. ໃຫ້ກ້ອງເບິ່ງ ໝົດລະ. ວ້າຍ ກິນເບິດໄວແທ້ ສຸດຍອດ. ແຊບເວີຍ ສີມືໃຜວະ? ຈັກແຫຼະ ແມ່ນຫວາ? ສອງຄົນນີ້ແຫຼະ ຄົນໄປຄົນມາ ຄົນມາຄົນໄປ. ເປີດຮ້ານອາຫານວ່າຊັ້ນເນາະ ໄປບໍ່? ເປີດຮ້ານອາຫານໄດ້ ສາມາດເຮັດຂາຍໄດ້ທ່ານຜູ້ຊົມ ແທນປີ້ງເອັນໄດ້ ຮັບຮອງວ່າໄດ້ຂາຍດີແນ່ນອນ ແມ່ນບໍ່? ແຊບ ແຊບ ສີມືໃຜນີ້ນະ? ໃຜເຮັດວະ? ສອງພິທີກອນເຮົານີ້ແຫຼະ. ແມ່ນຫວາ? ໂອ້ ແຊບ. ໂອ້ ຮູ້ສຶກວ່າ ສຸດຍອດ ທັງຫອມທັງແຊບເນາະ ກິນ. ເປີດຮ້ານໄດ້ ອ້າຍຄຸດ ຮູ້ບໍ່? ເປີດຮ້ານ ແຂກແລ່ນມາ ເຮົາແລ່ນໜີບໍ? ບໍ່ ແລ່ນເສີບ ແລ່ນເສີບ. ຄົນໜຶ່ງປີ້ງ ຄົນໜຶ່ງເຮັດ ຊິວ່າ ແມ່ນ ສອງຄົນເຮົານີ້ໃດ ຊິໄຫວຢູ່ຫວາ? ແຊບ ແຊບກ່ອນແບບວ່າປີ້ງເອັນອີກ ແມ່ນບໍ່? ແມ່ນ ມັນຫອມນະ ຫອມຫຼາຍຢ່າງ. ຮັບຮອງເລີຍວ່າອັນນີ້ທຳມະຊາດລ້ວນໆ ສະໝຸນໄພອີກ ຜັກນາງເລີດ ຜັກນາງເລີດກໍເອີ້ນນາງ ກະແມ່ນສະໝຸນໄພທຳມະຊາດ ໝາກແຄນແດ່ ຫົວສີໄຄແດ່ ຜັກທຽມແດ່ ໝາກເຜັດແດ່ ໝາກເຜັດແຫ້ງ ຫອມນຳເຜັດແຫ້ງນຳ. ຫອມ ກິນເຂົ້າໄປແລ້ວຮູ້ສຶກວ່າຊູບຊາ ຊູບຊາ ຄວາມແຊບ. ເອົາຈັ່ງຊີ້ ເຈົ້າໄປປີ້ງອີກປະ? ປີ້ງ. ຂ້ອຍຊິນັ່ງກິນຖ້າ. ຫ້າມກິນໝົດ ກາຍອີກໜຶ່ງ. ບໍ່ ເຈົ້າກິນແຕ່ປີ້ງນີ້ຊະ ວ່າ ເນາະ. ໂອ້ ໄປເດີຊັ້ນ. ມູນນິທິຮ່ວມໃຈຊ່ວຍເຫຼືອຜູ້ປະສົບໄພ ແລະ ລາຍການອາຫານຈານແຊບ ໄດ້ຮ່ວມກັນເຮັດກິດຈະກຳສ້າງໂຄງການຊ່ວຍເຫຼືອແມ່ຊົນນະບົດນີ້ຂຶ້ນ ເພື່ອຊ່ວຍແມ່ຊົນນະບົດໃນເຂດທຸລະກັນດານທົ່ວປະເທດ. ດັ່ງນັ້ນ, ຈຶ່ງມີການຈັດກິດຈະກຳຂາຍເສື້ອເພື່ອສົມທົບທຶນ ເຊັ່ນ ປຸກໂຮງຮຽນນ້ອຍ, ສ້ອມແປງ ຫຼື ປຸກສ້າງສຸກສາລາ, ຊື້ລົດອີແຕນໄວ້ບໍລິການແມ່ຍິງຖືພາ ແລະ ຄົນປ່ວຍທີ່ຢູ່ເຂດທຸລະກັນດານ ລົງມາສົ່ງສຸກສາລາ ຫຼື ໂຮງໝໍເມືອງ. ເຊິ່ງໂຄງການດັ່ງກ່າວຈະເລີ່ມການຊ່ວຍເຫຼືອຈາກເມືອງຊານໄຊ ແຂວງອັດຕະປື. ດັ່ງນັ້ນ, ຈຶ່ງຂໍເຊີນທຸກທ່ານ ເຂົ້າມາມີສ່ວນຮ່ວມຊື້ເສື້ອ ເພື່ອຊ່ວຍເຫຼືອແມ່ຊົນນະບົດດ້ວຍ. ພວກເຮົາຈົ່ງມາຮ່ວມໃຈກັນ ຊ່ວຍເຫຼືອແມ່ຊົນນະບົດໃຫ້ໄດ້ທົ່ວປະເທດ. ໄລລາຄືຮີໂຣຕົວນ້ອຍຂອງພອລລາ. ລາວມັກປົກປ້ອງຜູ້ທີ່ອ່ອນແອກວ່າຢູ່ສະເໝີ. ພອລລາເລີຍປົກປ້ອງຜິວຂອງລາວຈາກແບັກທີເຣຍ ດ້ວຍສະບູອາບນ້ຳ Protect Propolis ເຮັດຄວາມສະອາດ ຊ່ວຍຫຼຸດຜ່ອນການສະສົມຂອງແບັກທີເຣຍ 99.9 ສ່ວນຮ້ອຍ. ໝັ້ນໃຈໃນປະສິດທິພາບການຫຼຸດຜ່ອນແບັກທີເຣຍໄດ້ດົນນານຫຼາຍຊົ່ວໂມງຫຼັງອາບນ້ຳ. ນີ້ແຫຼະທີ່ຮີໂຣຕົວນ້ອຍຂອງພອລລາຕ້ອງການ. ສະບູ Protect Propolis. Protect ຜະລິດຕະພັນອັນດັບໜຶ່ງທີ່ແພດຜິວໜັງສ່ວນຫຼາຍແນະນຳ. ມາ ມາ ສຸກແລ້ວ ສຸກແລ້ວ ມາຊີມນີ້ກ່ອນ. ໂອ້ຍ ຫອມເປັນຕາໜ້າແຊບແທ້. ເອົ້າ ອັນນີ້ຂໍວາງ. ຊິເຮັດແມ່ນຫຍັງ? ນີ້ ແອນ ເຈົ້າເຮັດອັນປີ້ງຫຍັງເກາະ? ປີ້ງພັນແຊບນາງເລີດ. ໂອ້ຍ ຊື່ ໃຫ້ກິນແລ້ວ. ບາດນີ້ ອັນນີ້ເມນູຂອງຂ້ອຍ ຂ້ອຍຈະເຮັດໜຶ້ງໝາກເຂົ້າ. ຍັງບໍ່ໄດ້ຊີມຈັ່ງຊີ້ກ່ອນ. ບໍ່ ແມ່ນໝາກເຂົ້າທີ່ວ່າເຮົາໄປເຝົ້າມື້ນັ້ນຫວາ? ບໍ່ ອັນນີ້ລູກມັນ. ອ້າວ ສະພໍ່ມັນໄປໃສ? ພໍ່ມັນນອນຢູ່ໃນນີ້. ບໍ່ວ່າ ລຽບຮ້ອຍແລ້ວ ລຽບຮ້ອຍ. ລັກກິນບໍ່ບອກໝູ່. ບໍ່ແມ່ນຫຼາຍພັນປີ ຫຼາຍມື້ແລ້ວກິນ. ລຽບຮ້ອຍ. ເຈົ້າເຝົ້າຫຼາຍພັນປີ ເຈົ້າເຝົ້າໄປເກົ້າລົດເຝົ້າຕົ້ນມັນ. ອໍ ກິນລູກມັນແທນເນາະ. ກິນລູກມັນແທນມື້ນີ້ເນາະ. ພຸ້ນ ມັນບໍ່ສຸດຍອດ. ອໍ ຕົວກຽມຕ້ອນຮັບບໍ່ທຳມະດາ. ຕອນນີ້ຕົວໃດທີ່ຈະໃຫ້ຂ້ອຍຊີມ? ອັນນີ້ແຫຼະ ຕັ້ງນີ້ກໍໄດ້. ໂອ້ຍ ເຫັນຫອມມາຫ້ອຍໆ ເມື່ອກີ້ນີ້ຊີມກັນໄປແລ້ວສອງສາມຄຳ. ແມ່ນແລ້ວ. ມາອີກ ມາຊີມອີກເບິ່ງວ່າ ອັນ ຂໍໂທດເດີ ມັນສີໃໝ່ໆໜ້ອຍໜຶ່ງ. ເອົາ ເພາະວ່າຊີ້ນທາງໃນເດ້. ເອີ ຄືນຳສີຜິວເດ້. ແມ່ນບໍ່? ເພື່ອວ່າໃຫ້ຊີ້ນທາງໃນນີ້ໃຫ້ມັນໄດ້ສຸກ. ກະຊັ້ນມັນຈະອອກເປັນສີຄຳໆໜ້ອຍໜຶ່ງເນາະ ກໍບໍ່ເປັນຫຍັງເນາະ. ໝົດແລ້ວນະ. ແຊບ ແຊບ. ກິນແບບຊຶ້ງໆແມ່. ຫອມໝາກແຄນ. ແມ່ນ ກິນອັນດັບໜຶ່ງກໍແມ່ນໝາກແຄນເລີຍ. ປາແດກ ປາແດກກໍມາ ສຸດຍອດ ເຂົ້າມາ ປາກນາງເລີດກໍກິນເຂົ້າມາ. ໝາກແຄນນີ້ຍັງຕິດສົບຕິດປາກບໍ່ເຊົາ. ແມ່ນບໍ່? ໄອ້ຄຸນຫັ້ນເພິ່ນບໍ່ມັກແບບວ່າໃສ່ໝາກເຜັດຫຼາຍ. ຖ້າເຈັບເປັນໜ້ອຍຍັງຕາຍຄືນບໍ່? ແຕ່ຖ້າແມ່ນ້ອງເຮັດນີ້ ໃສ່ໝາກເຜັດເປັນກຳເລີຍ ມັນຈະແບບສຸດຍອດກວ່ານີ້ອີກ. ຜູ້ໃດທີ່ມັກເຜັດ ຈັດໆໜ້ອຍໜຶ່ງ. ແມ່ນ. ເພາະວ່າເຈົ້າກິນເຜັດບໍ່ໄດ້ ສ່ຳນີ້ກໍຖືວ່າແຊບຫຼາຍລະ. ເອົາອີກຄຳໜຶ່ງ. ທ່ານຜູ້ຊົມສາມາດເຮັດກິນໄດ້ ເພາະວ່າມັນເປັນເມນູທຳມະດາ ທຳມະດາເນາະ. ແລ້ວເມື່ອກີ້ນີ້ເຮົາໄລຟ໌ສົດກັນໄປແລ້ວ ສູດຂອງເຮົາກໍຄື ເວົ້າກັນຄືນີ້ ບາດໜຶ່ງມີໝາກແຄນ ມີ ໝາກລຽມແຫ້ງ ໝາກເຜັດແຫ້ງ ເຜັດແຫ້ງ ຫົວສີໄຄ ຫົວສີໄຄ ໝາກແຄນ ໝາກແຄນ ປາແດກ ແປ້ງນົວ ເກືອໜ້ອຍໜຶ່ງ ຕຳແລ້ວກໍມາປະສົມໃສ່ກັບຊີ້ນ ແມ່ນ ຊີ້ນເປັດຊີ້ນໝູກໍໄດ້ ເອືອບ ເຂົາເອີ້ນວ່າເອືອບ ມາເອືອບ ມາຄັ້ນ ມາຄົນໃຫ້ມັນເຂົ້າກັນໄປ. ແມ່ນ ຄວາມລາວກໍໄດ້ ມາຄົນ ແມ່ນ ໃຫ້ມັນເຂົ້າກັນ ໃຫ້ມັນເຂົ້າເນື້ອເຂົ້າໜັງ ເຂົ້າກັນຄັກ ແລ້ວກໍມາພັນໃສ່ໃບນາງເລີດ ແລ້ວກໍໄປປີ້ງ. ແມ່ນ. ປີ້ງແລ້ວກໍໃສ່ປາກ. ໂອ້ ບໍ່ແມ່ນວ່າ ກໍແມ່ນ ຕ້ອງຄ່ອຍແຊບ. ຕອນນີ້ຮູ້ສຶກວ່າສີສັນ ອັນນັ້ນ ຊີມໄປແລ້ວ ສີສັນໝາກເຂົ້າເຮັດໃຫ້ຢາກອີກລະ. ປີ້ງແຊບ ໂອ້ ແມ່ນ ພັນປີ້ງແຊບນາງເລີດ ນາງເລີດ. ບາດນີ້ຊິມາເຮັດ ໜຶ້ງໝາກເຂົ້າ ໜຶ້ງໝາກເຂົ້າ. ປົກກະຕິນີ້ ຫຼາຍໆຄົນບອກວ່າ ກິນດິບຈະເມົາ ແຕ່ບາງຄົນກໍກິນດິບກໍບໍ່ເມົາ. ຂຶ້ນນຳສຸຂະພາບເດ້ ຂຶ້ນກັບສຸຂະພາບ ແຕ່ດີທີ່ສຸດແລ້ວແມ່ນເຮັດສຸກຫັ້ນລະ ໄປ ສຸກຫັ້ນລະໄປ. ຄວນຕົ້ມນ້ຳຮ້ອນໆເນາະ ທີ່ວ່າເພິ່ນເຮັດນ້ຳຫັ້ນນະ ເຮັດນ້ຳໝາກເຂົ້ານະ ຕົ້ມນ້ຳຟົດໆແລ້ວ ຄ່ອຍຂູດອັນນີ້ລົງໄປ. ອໍ ແຕ່ວ່າບາງຄົນກິນດິບຢ້ານເມົາເດີ ໃຜແຂງແຮງກໍບໍ່ແນະນຳໃຫ້ກິນເນາະ. ແມ່ນ ດີແທ້ກໍໃຫ້ກິນສຸກ ນີ້ ປ້ອງກັນ. ຂໍອະນຸຍາດຢືນເນາະ ນີ້ຊິບອກອ້າຍຄຸດ ອັນນີ້ເປັນຕາໜ້າແຊບບໍ່ເຈົ້າວ່ານີ້? ນີ້ ອັນນີ້ເປັນຕາໜ້າແຊບເນາະ ເຫຼືອງໆອ້ອມທາງໃນນີ້ ກິນບໍ່ໄດ້. ເອີ ໂຕເຫຼືອງໆນີ້ກິນບໍ່ໄດ້ ກິນບໍ່ໄດ້ ທາງໃນກໍຕ້ອງໄດ້ຂູດເອົາ. ຕ້ອງແມ່ນເຮົາເອົາແກ່ນອອກມາຈັ່ງຊີ້ ແກ່ນ ແລ້ວກໍບໍ່ເອົາທັງເບິດ. ນີ້ ບໍ່ເດ້ ຈົກເອົາແຕ່ໃນຈັ່ງຊີ້ເນາະ. ງາມເນາະ ສີສັນເນາະ. ແມ່ນບໍ່? ງາມ ໜ່ວຍພໍ່ມັນນີ້ງາມ ທີ່ຈະນອນເຝົ້າ ລັກກິນກ່ອນຊັ້ນແຫຼະ. ເຮົາຈົກເອົາແຕ່ໃນມັນນີ້ເດີທ່ານຜູ້ຊົມ. ຂວດ ບໍ່ແມ່ນຈົກ. ເອີ ຂວດເອົາ ຂວດທາງໃນ ຈົກມັນຈົກອື່ນແລ້ວ. ເອົາລົດຈົກກໍໄດ້. ເອົາລົດໄປຈົກດິນຫັ້ນນະ ຈົກ. ແມ່ນ. ອັນນີ້ຂວດ ຂວດເອົາແຕ່ທາງໃນມັນນີ້ເນາະ. ຄັນໃສ່ສີນີ້ເຂົ້າໄປນີ້ ໂອ້ຍ ໃຜຂີ່ລົດຍັງຫຼຽວເບິ່ງໂລດແຫຼະ. ແມ່ນບໍ່? ສີມັນຈາດຈ້າ ເດ້ເນາະ ຈະເປັນອັນນີ້ເດີ ຈະຂວດເອົາແຕ່ຈັ່ງຊີ້ ຈົກເອົາແຕ່ຈັ່ງຊີ້ເນາະ. ແມ່ນ. ບາດນີ້ລະເຮັດຈັ່ງໃດຕໍ່ບາດນີ້? ບາດນີ້ເຮົາມາເອົາຕັ້ງແຕ່ເຮົາ ອັນນີ້ມັນຈະມີແກ່ນໃດ໋. ໂອ້ ເດ້ ເຫັນບໍ່? ແກ່ນບໍ່ເອົາ ກອກໆໆ ແກ່ນບໍ່ເອົາ ມັນຈະເປັນແກ່ນເນາະ ແກ່ນບໍ່ເອົາ ເຮົາຈະລູບເອົາຕັ້ງແຕ່ນີ້ ຈະຂູດເອົາ ເມືອກມານີ້ ເມືອກສີອັນແດງໆນີ້. ແມ່ນ ຈະຂູດເອົາແຕ່ຕົວນີ້. ອ້າຍຄຸດເຈົ້າຕ້ອງຊ່ອຍຂ້ອຍ ຊິຫວາ? ຂູດເລີຍ ຂູດໃສ່ກັບເຂົ້າເລີຍ ແລ້ວຂ້ອຍຊິເອົາແກ່ນ ຊິຫວາ? ແມ່ນແລ້ວ ເທື່ອໂລດ ຂັ້ນນີ້ເລີຍກໍໄດ້ເດ້ ຫຼືບໍ່ຊັ້ນນີ້ເຮົາເອົາໃສ່ ສາມາດໃສ່ຖົງຢາງຊຸບມື ແລ້ວເຮົາກໍ ນີ້ໆ ນີ້ເນາະ ກ້ອງເບິ່ງຊູມໃກ້ໆເນາະ ເຮົາຈະລູບເອົາຈັ່ງຊີ້ເນາະ ລູບເອົາຊີ້ເລີຍ ວ່າເອົາເຖືອໃສ່ກັບເຂົ້ານີ້ເລີຍ ແລ້ວກໍເອົາແກ່ນອອກຊິຫວາ? ເດ້ ເຖືອໃສ່ຊີ້ກໍໄດ້ ເດ້ ເຫັນບໍ່ ມັນຈະອອກບໍ່ ອ້າຍຄຸດ? ຈັບດີໆເດ້ ຊາມຂ້ອຍຕົກເດ້. ຂວາງບໍ່ນີ້ລະ ບໍ່ໄດ້ກິນຈັກຄົນ. ອັນນີ້ຂໍອະນຸຍາດກອງໄວ້ນີ້ເນາະ ເພາະວ່າມັນເປັນໃບຕອງ ບໍ່ເປັນຫຍັງ. ອັນເກືອໃສ່ລະດັບໃດນີ້? ມັນໃສ່ໂລດ ໃສ່ຈົນມັນຮ້ອນ ຈົນເຫັນໃນພຸ້ນແຫຼະ. ຊິໄດ້ອົມໃສ່ຫວາ? ອົມປູດໄດ້. ມີແຕ່ກິນເຮົາສອງຄົນເນາະ. ເອີ ນີ້ໆ ໃສ່ເລີຍນີ້ ໃສ່ກັບເຂົ້ານີ້ເລີຍກໍໄດ້ເດ້. ຢອກກັນຊື່ທ່ານຜູ້ຊົມເດີ. ທ່ານຜູ້ຊົມ ທີ່ວ່າເຮົາ ນີ້ ທີ່ວ່າຫຼັງຈາກທີ່ວ່າເຮົາຄັ້ນໃຫ້ປົນກັບເຂົ້າ ເຮົາສາມາດເອົາເຂົ້າໜຶ້ງໄດ້ເນາະ ບໍ່ຈຳເປັນຕ້ອງເອົາເຂົ້າສານກໍໄດ້ ແຕ່ວ່າຜູ້ທີ່ວ່າຢາກໃຫ້ມັນເຂົ້າກັນດີກໍເອົາເຂົ້າສານກໍໄດ້. ແມ່ນລະ ເຂົ້າສານທີ່ມາແລ້ວເນາະ ເຂົ້າສານທີ່ມາແລ້ວ ແບບຄືເຮົາຊິໜຶ້ງກິນຫັ້ນນະ. ແມ່ນແລ້ວ. ໃນໜ້າຕາມັນຈະອອກມາແບບນີ້ເນາະ. ງາມຫຼາຍ ສີສົ້ມແດງ. ເມື່ອກີ້ນີ້ເຮົາ ອ້າຍຄຸດເອົານ້ຳຕານ ນ້ຳຕານກັບ ໃສ່ເຄິ່ງຖ້ວຍ ກັບເກືອຢິບໜຶ່ງໄປແລ້ວເນາະ ໜ້ອຍໜຶ່ງມາແລ້ວ. ເອີ ແລ້ວບັດນີ້ ເອົາໝາກພ້າວມາຊາວ ໝາກພ້າວ ໝາກພ້າວນີ້ເປັນໝາກພ້າວອ່ອນ ແຕ່ບໍ່ອ່ອນຫຼາຍ ສາມາດຂູດໄດ້ນີ້ ນີ້ເດ້ ເຫັນບໍ່? ໝາກພ້າວນີ້ ໃສ່ເຄິ່ງໜຶ່ງພໍແມ່ນບໍ່? ວ່າໃສ່ບໍ່? ມັນໃສ່ຫຼາຍມັນຊິເປັນຈັ່ງໃດ? ແຊບ ແຊບ ໃສ່ຫຼາຍລະແຊບ ລອງເບິ່ງ. ອັນນີ້ກໍໂອເຄແລ້ວ. ອັນນີ້ໝາກກ້ວຍເນາະ ໝາກກ້ວຍທົດລອງ. ອັນນີ້ແມ່ນຄັ້ງທຳອິດທີ່ວ່າເຮົາໃສ່ໝາກກ້ວຍ ປົກກະຕິຈະໃສ່ຕັ້ງແຕ່ແບບຄືເຜືອກ ຄືອັນນີ້ ຄືໝາກພ້າວ. ອັນນີ້ໝາກກ້ວຍ ໝາກກ້ວຍ ແຕ່ບໍ່ໃຫ້ມັນເລະຫຼາຍ ໝາກກ້ວຍພໍດີອັນເຮີມ ຫັ້ນໆ ເຮີມເນາະ. ແມ່ນແຫຼະ. ຄົນເຂົ້າໄປ ມັນຊິບໍ່ເປັນນ້ຳຫວານບໍ? ບັດເວລາເຮົາໜຶ້ງແລ້ວມັນຈະແຊບ. ເອີ ມັນຈະເຂົ້າກັນເລີຍ ມັນຈະເຂົ້າກັນເລີຍ ແລ້ວກໍອຳລ່ຳເລີຍ. ຄົນຮຽບຮ້ອຍແລ້ວ ເຮົາກໍໃສ່ຫວດໜຶ້ງ ໄປໜຶ້ງ ເພາະວ່າເຮົາຄ້າງໝໍ້ໜຶ້ງແລ້ວໃສ່ໃບເຕີຍໄປຮຽບຮ້ອຍ ເພື່ອເພີ່ມກິ່ນຫອມ. ມາໃຫ້ກ້ອງໄດ້ເບິ່ງກ່ອນນີ້ ໜ້າຕາ ຫອມຫ່ວຍໆ. ຄັນກິນດິບໄດ້ກໍຢາກຢູ່ ຫາກຢ້ານແພ້ສຸຂະພາບ. ແມ່ນ ເຮັດສຸກດີກ່ອນ ບໍ່ຕ້ອງກິນດິບ. ເອົາ ຕອນນີ້ມອບໃຫ້ຄຸດໄປໜຶ້ງ ບາດນີ້ນະ ໜຶ້ງແລ້ວຊິເອົາໜ້າຕາຂອງໜຶ້ງມາໃຫ້ຊີມພ້ອມ ໃຫ້ຊີມພ້ອມ. ໄປເລີຍໃດ ໄປເລີຍ ແລ່ນໃດ ແລ່ນເລີຍ. ໂອ້ຍ ອີ່ມ ອີ່ມ. ປີ້ງຫຍັງເກາະ? ພັນ ປີ້ງພັນ ປີ້ງພັນແຊບນາງເລີດ ປີ້ງພັນແຊບນາງເລີດ. ໃສ່ຊື່ຍາວຈົນລືມ ຍາວຈົນລືມ ກິນຈົນວ່າເບິດເຄິ່ງຈານ ບໍ່ອີ່ມຈັ່ງໃດ. ໂອ້ ເຈົ້າກິນຜູ້ດຽວແມ່ນບໍ່? ແຕ່ຢ່າຟ້າວອີ່ມ. ນີ້ ມາແລ້ວ ແນ່ ທ່ານຜູ້ຊົມ ນີ້ຄືໜ້າຕາຂອງ ໜຶ້ງເຂົ້າໃສ່ໝາກເຂົ້າ ສັບສົນ ໜຶ້ງໝາກເຂົ້າໃສ່ເຂົ້າ ໜຶ້ງໝາກເຂົ້າໃສ່ເຂົ້າ ໃສ່ໝາກພ້າວ ໃສ່ ໃສ່ພ້າວ ໃສ່ໝາກກ້ວຍ ໃສ່ໝາກປີໃສ່ເນາະ. ແມ່ນ. ນີ້ ອັນນີ້ການແຕ່ງໜ້າ ນີ້ໆ ຄືໝາກພ້າວທີ່ວ່າເຮົາຍັງເຫຼືອ ໝາກພ້າວອ່ອນ ແຊບ ແຊບຫຼາຍ. ພໍດີກຳລັງຂູດກິນໄດ້ເລີຍເນາະ ຕົວນີ້. ຂ້ອຍໃສ່ເຈົ້າຊີມບາດນີ້ນະ ຊີມເບິ່ງດູ ໜ້າຕາມັນຈະເປັນແນວນີ້ເນາະທ່ານຜູ້ຊົມ. ໜ້າຕາ ສີສົດໃສເລີຍ. ໂອ້ ຂະໜາດຕາປານນີ້ນີ້ ເຂົາກໍແລ່ນນຳເບິດແລ້ວເນາະ. ແມ່ນຫວາ ເປັນຫຍັງ? ເອົາ ມັນຄືສີແດງແອ່ງຕອງ. ເອົານີ້ ແດງແອ່ງຕອງ ປັນສາວປັນບ່າວ 15 16 ເລີຍເນາະ. ຊີມເລີຍບາດນີ້ນະ ຊີມເລີຍ ຫຼືວ່າໃຫ້ແຍງ ລອງເບິ່ງເນາະ. ປາດໂທ້ ທ່ານຜູ້ຊົມເບິ່ງດູ. ຊອກຫາໝາກກ້ວຍແມ່ນບໍ່? ໝາກກ້ວຍ ມັນກໍໃສ່ໝາກກ້ວຍຫຼາຍຢູ່. ມັນລີ້ ລີ້ເນາະ. ເດ້ໆ ເຫັນແລ້ວ ເຫັນແລ້ວ ຂ້ອຍໃສ່ເຈົ້າຊີມໝາກກ້ວຍ. ລົດຊາດ ກິນ ມັນກິນກໍລົດຊາດແຊບ ເດ້. ໝາກກ້ວຍບໍ່? ມັນແຊບ. ເຮົາບໍ່ມັກຫວານ ເຮົາບໍ່ໃສ່ຫວານຫຼາຍ ເຮົາບໍ່ໃສ່ນ້ຳຕານຫຼາຍ. ອັນນີ້ຖືວ່າເຮົາ ນ້ຳຕານໜ້ອຍດຽວ ຫວດໜຶ່ງເນາະ. ເມື່ອກີ້ນີ້ເຂົ້າໂລໜຶ່ງ ເຂົ້າ 1 ໂລໜຶ່ງເດີ ເມື່ອກີ້ນີ້ນະ ຕໍ່ກັບນ້ຳຕານຖ້ວຍນ້ອຍທີ່ເຮົາໃສ່ ເຄິ່ງຖ້ວຍນ້ອຍ ເຄິ່ງຖ້ວຍນ້ອຍ ຫຼືວ່າຫຼາຍກວ່າໜ້ອຍໜຶ່ງກໍໄດ້ ຖ້າມັກຫວານ. ແລ້ວກໍຈະມີ ມັນຈະຫວານມັນຈາກອັນໝາກເຂົ້າ ແລ້ວກໍຫວານຈາກທາງນັ້ນ ໝາກພ້າວ ໝາກພ້າວອ່ອນ ແລ້ວກໍຫວານຈາກໝາກກ້ວຍ. ສຸດຍອດ. ແຊບ ແທນອາຫານຫວານໄດ້ເລີຍ ໝາກພ້າວ ແທນອາຫານຫວານໄດ້ ເພາະວ່າກິນແລ້ວມັນຈະມີລົດ ເປັນຢາໄດ້ ມີປະໂຫຍດໄດ້ ຫວານໜ້ອຍໜຶ່ງ ສ່ວນມັນຈະມັນ ຫອມໃບເຕີຍ. ຫອມໃບເຕີຍແທ້ ເພາະວ່າເອົາໃບເຕີຍໃສ່ ໃສ່ໃນໝໍ້ໜຶ້ງ ໃນໝໍ້ໜຶ້ງ ໃສ່ນ້ຳແຫຼະ ໃນໝໍ້ໜຶ້ງ. ແມ່ນ ໃສ່ໃນໝໍ້ໜຶ້ງ ຕອນທີ່ວ່າໜຶ້ງຫັ້ນນະ. ແມ່ນແລ້ວ ກິນແລ້ວມັນຫອມເນາະ. ແລ້ວກໍປົກທາງໜ້າມັນອີກ ກິ່ນຈະຫອມຢູ່ໃນເຂົ້າເລີຍ. ທ່ານຜູ້ຊົມ ບໍ່ຈຳເປັນຕ້ອງວ່າເຮົາຕ້ອງຄັ້ນເອົາ ເພາະວ່າອັນນີ້ເຮົາບໍ່ມີແບບນ້ຳໃສ່ເດ້ ແມ່ນບໍ່? ເຮົາບໍ່ແມ່ນນ້ຳຫວານເດ້. ແມ່ນ. ສະນັ້ນເຮົາຕ້ອງມີວິທີເຮັດໃຫ້ກິ່ນໃບເຕີຍຂຶ້ນມາ ເອົາອາຍມັນ ຈະຢູ່ດົນຄືກັນ. ຫອມ. ບໍ່ເຊື່ອລອງເຮັດເບິ່ງ. ຖ້າວ່າທ່ານໃດບໍ່ກ້າ ລອງໂທມາຖາມພິທີກອນຊາຍເບິ່ງ. ຕອນນີ້ມາເຂົ້າເລື່ອງກັນອີກເນາະ. ລະດູນີ້ກໍຄືລະດູຝົນ. ສະນັ້ນ ທ່ານຜູ້ຊົມທີ່ວ່າຈະເດີນທາງໄປທາງໃດກໍຢ່າ ຈະໄປຕ່າງແຂວງໄປຫຍັງ ຂໍໃຫ້ຕິດຕາມສະພາບອາກາດ ທາງກົມອຸຕຸນິຍົມ. ແມ່ນ ທີ່ເພິ່ນແຈ້ງການເນາະ. ຕ້ອງໄດ້ຟັງ ຕ້ອງໄດ້ອັນ ເພາະວ່າເພິ່ນ ທີ່ວ່າເພິ່ນແຈ້ງແຕ່ລະຄັ້ງນີ້ບໍ່ຜິດພາດເລີຍ. ແມ່ນ ເພາະວ່າການເດີນທາງໄປໃຕ້ໄປເໜືອ ດຽວນີ້ມັນກໍຫຍຸ້ງຍາກ ທາງຂາດ ທາງຫຍັງ ທາງເຈື່ອນ. ສະນັ້ນ ຂໍໃຫ້ທຸກທ່ານນັ້ນຕິດຕາມຂ່າວສານ ຫຼືວ່າໃນເຟສ ໃນເຟສເນາະ ກໍໄດ້. ຫຼາຍໆຄົນໄປແລ້ວ ເຂົາເຈົ້າບາງເທື່ອເຈີບັນຫາ ເຂົາເຈົ້າກໍລົງເຟສໃຫ້ເຮົາຮູ້ ອັນນີ້ກໍມີສ່ວນດີ. ມີສ່ວນດີແທ້ ເພາະຫຍັງ? ບໍ່ຊັ້ນກໍໂທຖາມລົດທີ່ວ່າລົດຕູ້ທ່ຽວໄປທ່ຽວມາ ຫຼືລົດເມຈັ່ງຊີ້ນະ ສະຖານີເຂົາເຈົ້າເນາະ. ແມ່ນໆ ໄປໃຕ້ໄປເໜືອກໍຢ່າ ເພື່ອຫຍັງ? ແມ່ນ ປ້ອງກັນຊີວິດຂອງເຮົາເອງ ເພື່ອຄວາມປອດໄພໃນການເດີນທາງຊີ້ນະ. ແລະອີກອັນໜຶ່ງ ສິ່ງສຳຄັນກໍຄືວ່າ ທ່ານທີ່ໄປທ່ອງທ່ຽວຖ້ຳ ຫຼືວ່າສະຖານທີ່ທ່ອງທ່ຽວເປັນແຫຼ່ງນ້ຳຕ່າງໆ ເປັນນ້ຳຕົກຕາດ ຕອນນີ້ຖ້າຢຸດໄດ້ກະຢຸດກ່ອນກະດີເນາະ ເພາະວ່າຈັກນ້ຳມັນ ຊິມາແຕ່ທາງໃດ ຊິມາແຕ່ທາງໃດ ຄືເຮົາຮູ້ນີ້ລະ ແມ່ນແລ້ວ ນ້ຳ ເອີ້ນວ່ານ້ຳພູບໍ ຫຼືວ່ານ້ຳທະລຸລົງມາບໍ ທີ່ນ້ຳຝົນທີ່ວ່າບາງເທື່ອຢູ່ບ້ານເຮົາບໍ່ຕົກ ແມ່ນ ແຕ່ໄປຕົກຢູ່ທາງເໜືອທາງໃຕ້ ສະນັ້ນເຮົາໄປຫຼິ້ນໄປທ່ຽວ ຢຸດກ່ອນກໍດີ ໃຫ້ລະມັດລະວັງ ໄປບ່ອນທີ່ວ່າມັນປອດໄພແຫຼະ ທ່ານຜູ້ຊົມເນາະ. ແມ່ນລະ ຕ້ອງປ້ອງກັນນະ ບໍ່ຫຼົງ. ແມ່ນໆ ແຕ່ກໍໄປຫຼິ້ນຢູ່ແຄມມັນເອົາ ແຄມກໍບໍ່ໄປນະ ຕອນນີ້ຢ້ານ ບໍ່ໄປດີກວ່າເນາະ ຢ້ານ. ສະນັ້ນ ເອົາ ເວົ້າເລື່ອງນ້ຳເລື່ອງຫຍັງກັນນີ້ ເຮົາກໍຍັງຝາກກັນໄປອີກເນາະ ພີ່ນ້ອງ ນ້ຳຖ້ວມກັນຫຼາຍດຽວນີ້ເນາະ ເພາະວ່າຈະຍັງຄືຍັງຖ້ວມຢູ່ ຈະເປັນພາກເໜືອເນາະ ອຸດົມໄຊ ແລ້ວກະຫຼວງພະບາງ ຫຼວງນ້ຳທາ ບໍ່ຊີ້ເນາະ ແລະນອກຈາກນັ້ນຍັງມີພາກໃຕ້ ກໍຄືຍັງມີ ຄຳມ່ວນ ຄຳມ່ວນ ຄຳມ່ວນຍັງຖ້ວມຢູ່ ຍັງຢູ່ເນາະ ແລ້ວກະອັດຕະປືດຽວນີ້ແຮ່ງເພີ່ມຂຶ້ນມາ ນອກຈາກວ່າມັນເປັນນ້ຳຝົນບາດນີ້ນະ ເປັນນ້ຳຝົນເນາະ ສະນັ້ນຍັງຕ້ອງການຄວາມຊ່ວຍເຫຼືອ ຖ້າວ່າທ່ານຜູ້ຊົມຕ້ອງການຢາກຈະໄປ ແມ່ນຕິດຕໍ່ສອບຖາມຢູ່ທາງນະຄອນຫຼວງ ທີ່ເພິ່ນຮັບບໍລິຈາກ ຖ້າເຮົາວ່າໄປບໍ່ສະດວກ ອາດຈະເປັນມູນນິທິໃດກໍໄດ້ ກໍແລ້ວແຕ່ 1623 ບໍ່ 1624 1625 ກາແດງບໍ່ ໂດຍ ຫຼືວ່າຈະເປັນມູນນິທິຮ່ວມໃຈບໍ່ ລາຍການອາຫານຈານແຊບຊີ້ ກໍຕິດຕໍ່ກັນມາໄດ້ ພວກເຮົາກໍມີທີມງານທີ່ຈະລົງໄປ. ແມ່ນແລ້ວເນາະ ທີ່ວ່າເປັນຂົວຕໍ່ທີ່ຈະຮັບເອົາເຄື່ອງບໍລິຈາກຈາກທ່ານ ແລ້ວກໍລົງໄປສູ່ພໍ່ແມ່ພີ່ນ້ອງເນາະ. ດຽວນີ້ຍັງບໍ່ໄດ້ຢຸດເນາະ ກ່ຽວກັບຊ່ອຍຢູ່ອັດຕະປືນີ້ຍັງຫຼັ່ງໄຫຼກັນເຂົ້າໄປເລື້ອຍໆ ບໍ່ແມ່ນໄປບາດດຽວແລ້ວຢຸດເລີຍ ບໍ່ແມ່ນ ກໍໄປຕະຫຼອດຢູ່ເນາະ. ສະນັ້ນຕ້ອງການຄວາມຊ່ວຍເຫຼືອຢູ່ ທ່ານໃດສະດວກກໍຂໍເຊີນໄປຊ່ອຍເພິ່ນໄດ້ອີກເນາະ. ແລະມາຮອດນີ້ເວລາຂອງລາຍການເບິດລົງແລ້ວໃດນີ້ ໃກ້ແລ້ວຊະບໍ່? ໃກ້ແທ້ ຂ້ອຍຟ້າວກິນແລ້ວນະ ໃກ້ຊິເບິດແລ້ວ. ຕ້ອງຂໍຂອບໃຈກັບທາງຜູ້ທີ່ອຸປະຖຳລາຍການຂອງພວກເຮົາ ຂໍຂອບໃຈຫຼາຍໆ. ຂໍຂອບໃຈຜະລິດຕະພັນຄໍເກດ ຂໍຂອບໃຈຜະລິດຕະພັນໂປຣເທັກ ຂໍຂອບໃຈຜູ້ຊົມທີ່ຕິດຕາມລາຍການພວກເຮົາ ເຈົ້າ ແລ້ວກະທາງລາຍການອາຫານຈານແຊບຂອງເຮົາ ເຈົ້າ ທຸກວັນເສົາອາທິດ ເວລາ 17 ໂມງ 30 ຫາ 18 ໂມງ ທາງໂທລະພາບ ປກສ ແນ່ ເນາະ ຢ່າລືມຕິດຕາມ ທິດນີ້ຊິຈົບແລ້ວ ຕ້ອງພົບກັນອາທິດໜ້າ ແມ່ນ ບໍ່ລາບໍ່ໄດ້ ໝົດເວລາ ສະບາຍດີເລີຍ ເປັນຫຍັງ ສະບາຍດີ.